ໜ່ວຍພັກບໍລິຫານຫ້ອງການເມືອງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໂດຍອີງຕາມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11 ລະບຸໄວ້ໃນໝວດທີ 1 ມາດຕາ 2 ຂໍ້ ຂ ວ່າດ້ວຍການພິຈາລະນາເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ຕອນເຊົ້າຂອງວັນທີ 25 ທັນວາ 2024 ນີ້, ໜ່ວຍພັກບໍລິຫານຫ້ອງການເມືອງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍພັນໂທ ຄຳເຮົາ ສຸກຍາລາດ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກພະແນກບໍລິຫານຫ້ອງການເມືອງກອງບັນຊາການທະຫານແຂວງ, ມີສະຫາຍພັນຕີ ໄຊພອນ ໄຊສຸລິຍອດ ຮອງເລຂາໜ່ວຍພັກ ຫົວໜ້າພະແນກບໍລິຫານຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນຕີ ໄຊພອນ ໄຊສຸລິຍອດ ຮອງເລຂາໜ່ວຍພັກ ຫົວໜ້າພະແນກບໍລິຫານຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ສະບັບເລກທີ 741/ຂຈພ ກບສກ ຜົ້ງສາລີ ລົງວັນທີ 4 ເດືອນ 11 2024 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນໜຶ່ງສະຫາຍ. ໂອກາດດັ່ງກ່າວ, ສະຫາຍພັນໂທ ຄຳເຮົາ ສຸກຍາລາດ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກບໍລິຫານຫ້ອງການເມືອງກອງບັນຊາການທະຫານແຂວງ ປະທານພິທີໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ມີຜົນງານດີເດັ່ນ ຈົນສາມາດກາຍເປັນສະມາຊິກພັກສົມບູນ ແລະ ສະຫາຍຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ທາງດ້ານການເມືອງແນວຄິດ, ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຍົກສູງສະຕິຄວາມຮັບຜິດຊອບຂອງຕົນເຂົ້າໃນໜ້າທີ່ວຽກງານປັບປຸງກໍ່ສ້າງພັກ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ພາຍໃນພັກ ເພື່ອກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຂຶ້ນຢ່າງບໍ່ຢຸດຢັ້ງ.